ຜູ້ໃຫຍ່ທາງບ່າວບຸນເພິ່ນແອັດໄປຫາເພິ່ນແລ້ວບໍ່? ເພິ່ນແອັດມາແລ້ວບໍ່? ໂດຍ ເພິ່ນທັກມາຢູ່ ແຕ່ເວົ້ານຳກັນແບບ ບໍ່ຮູ້ເລື່ອງ. ໂດຍ ແບບບໍ່ເຂົ້າໃຈນຳແດ່ ບາງຄຳກໍເຂົ້າໃຈ ແຕ່ວ່າແບບເຮົາຢາກເວົ້າໃສ່ອ້າຍເພິ່ນໄປ ແລ້ວພັດເຮົາເວົ້າບໍ່ໄດ້ ເປັນພາສາໄທແບບມັນເວົ້າແບບມັນບໍ່ຊັດເຈນຈັ່ງຊີ້ນະ. ເວົ້າພາສາກາງເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາຫາທາງນ້ອງປັອບເດີມື້ນີ້ເນາະ. ພໍດີວ່ານ້ອງປັອບເພິ່ນຢຸດວຽກຢຸດງານມື້ນີ້ພີ່ນ້ອງເອີຍເນາະ ກໍເລີຍມີໂອກາດເນາະ ໄດ້ເຂົ້າມາພູດຄຸຍກັບນ້ອງເພິ່ນເນາະ. ເອົາ ດຽວເຂົ້າໄປຫາທາງນ້ອງປັອບເພິ່ນພີ່ນ້ອງເດີ ບໍ່ຮູ້ວ່າເພິ່ນເຮັດຫຍັງຢູ່ພີ່ນ້ອງ. ພີ່ນ້ອງເອີຍເນາະ ໂທ້ ເຖິງຈັງຫວະປັດກວາດເຮືອນຊານພໍດີເລີຍໄດ໋ນີ້ພີ່ນ້ອງເອີຍເນາະ. ໂອ້ ໂອ້ຍ ພີ່ນ້ອງເອີຍເນາະ ໂອ້ຍ ເນາະ ໂອ້ ມຸດເຂົ້າໄປກ້ອງຕະລ່າງພຸ້ນ. ສະບາຍດີ. ທຳຄວາມສະອາດກໍຄັກຢູ່ເດ້ເນາະ ມັນເບິ່ງງາມໃນຕາພີ່ນ້ອງເອີຍເນາະ. ເນາະ ໃຄແນ່ແຕ່ຢູ່ນຳໝ່ອງເຮືອນເພິ່ນນີ້ມີຕົ້ນໄມ້ຕົ້ນຫຍັງພີ່ນ້ອງ ມັນລົດເຢັນແດ່ໜ້ອຍໜຶ່ງເນາະ. ເອົາ ກວາດອອກມານ້ອງ ຈັກໜ້ອຍອອກມາລົມກັນຢູ່ນອກພີ້ແຫຼະເນາະ. ທາງນ້ອງປັອບ ຕອນເຊົ້າຄືເຫັນອັນນັ້ນ ໄປສວນມັນກັບ ໂດຍ ບ່າວບຸນບໍ່ເນາະ? ໂດຍ. ທີ່ກໍນີ້ແຫຼະພີ່ນ້ອງເອີຍເນາະ ທາງແມ່ໃຫຍ່ເນາະ ແມ່ຕູ້ກຸ່ມ ເພິ່ນຊິຂາຍໃຫ້ພີ່ນ້ອງເອີຍເນາະ ຄັນວ່າມີເງິນເນາະ ເພິ່ນກໍຊິຂາຍໃຫ້ເລີຍພີ່ນ້ອງເອີຍເນາະ ເພິ່ນກໍບໍ່ໄດ້ຍາກເນາະ. ນ້ອງ ມານັ່ງມຸມນີ້ກ່ອນເນາະ ມາກໍເຈີເພິ່ນເຮັດຄວາມສະອາດເລີຍພີ່ນ້ອງເອີຍເນາະ. ທາງນ້ອງປັອບ ລົມກັນຢູ່ນອກກ່ອນເນາະ. ເພິ່ນມາເຮັດຢູ່ເຮັດກິນໃນນີ້ຕະຫຼອດເນາະ ເພາະວ່າເຮືອນຫຼັງນີ້ເພິ່ນບໍ່ຢູ່ແລ້ວເນາະ. ນັ່ງມຸມນີ້ກໍໄດ້ເນາະ. ມື້ນີ້ຄືໄດ້ຢຸດວຽກ? ໂດຍ ຢຸດໄປສວນມັນນຳ. ຮະ? ຢຸດໄປສວນມັນ. ໄປສວນມັນນຳແມ່ບໍ່? ໂດຍ. ໂອ້ ໄປເສີມມັນ. ໂດຍ ແບບມັນຕາຍເບິດເດ້ ເຮົາກໍເລີຍໄປຈູດໄວ້ ໄປປູກໃໝ່ຈັ່ງຊີ້ນະ. ໄປຖອນຕົວເກົ່າ ເອົາຕົວໃໝ່ເສີມໃສ່ເນາະ. ໂດຍ. ປູກຊ່ວງໃດຄືວ່າຕາຍເບິດ ຂອງແມ່ເຈົ້າ? ຫຼັງ ຍັງບໍ່ທັນຮອດປີໃໝ່ ເດືອນ 3. ປູກຊ່ວງປີໃໝ່ບໍ່? ຍັງບໍ່ທັນຮອດນະ. ບໍ່ແມ່ນເນາະ ປູກຊ່ວງເດືອນ 12 ນີ້ບໍ່ປູກ ເດືອນ 1 ບໍ່ປູກ ເດືອນ 2 ບໍ່ປູກ ເດືອນ 3 ເນາະ. ໂດຍ. ຂ້ອຍຄືເຫັນເຂົາເຈົ້າປ່ອຍແຕ່ຖອນແລ້ວ ຊ່ວງເດືອນ 12 ນັ້ນເຂົາເຈົ້າກໍປູກເລີຍ ບາງຄົນນະ ຫາກບໍ່ຕາຍເນາະ. ໂດຍ. ດິນເຂົາເຈົ້າແບບມັນຊຸ່ມບໍ່ ຫຼືວ່າແນວໃດ? ແມ່ນ. ແຕ່ຂອງເຈົ້ານີ້ທຸກຕົ້ນເລີຍບໍ່? ບາງຕົ້ນມັນກະຕາຍ ບາງຕົ້ນກະບໍ່ຄ່ອຍຕາຍ ເພາະວ່າມັນຍັງບໍ່ທັນໄດ້ອອກ ແບບຂ້ອຍກະບໍ່ຮູ້ເວົ້າຄືກັນ. ກໍເລີຍໄດ້ໄປປູກໃໝ່ນຳແມ່ເນາະ. ໂດຍ. ແມ່ຍັງບໍ່ມາບໍ່? ມາແລ້ວ. ມາແລ້ວຄືກັນ. ໂດຍ. ມື້ນີ້ຕັ້ງຢຸດ ຢຸດໄປເຮັດວຽກນຳແມ່ບໍ່? ໂດຍ. ເພິ່ນບໍ່ວ່າຫຍັງໃຫ້ບໍ່? ກະຂໍເພິ່ນແລ້ວ ເພິ່ນກໍບອກວ່າໃຫ້ຢຸດກ່ອນ. ຢຸດໄດ້ບໍ່? ໂດຍ. ໂດຍໆ ມື້ນີ້ມີໃຜເຂົ້າມາຫາລະ? ທັງບ່າວບຸນສາລະວັນ ແລ້ວກະຜູ້ໜຶ່ງຫັ້ນຂ້ອຍບໍ່ຮູ້ຈັກນຳແດ່ ຊື່ເພິ່ນ ເພິ່ນເຂົ້າ ຂີ່ລົດຈັກບໍ່? ໂດຍ ເຂົ້າມາໃໝ່. ບ່າວແກ້ວບໍ່? ໂດຍ. ອໍ ລາວເຂົ້າມາແຕ່ເຊົ້າເລີຍ? ໂດຍ. ແລ້ວກະບ່າວສຽງຫາກະມາມື້ກີ້ນີ້. ບ່າວສຽງມາກີ້ນີ້ໄປແລ້ວ? ໂດຍ. ບ່າວສຽງມາແຈ້ງຫຍັງ? ບໍ່ໄດ້ມາແຈ້ງຫຍັງບໍ່? ໂດຍ. ເປັນແນວໃດ? ມັນຕິດຄໍ. ຄັນຄໍບໍ່? ໂດຍ. ຢາກໄອບໍ່? ອໍ ແລ້ວວ່າຢາກໄອ. ບໍ່. ພາກັນກິນເຂົ້າທ່ຽງແລ້ວບໍ່? ກິນແລ້ວ ຫາກະກິນແລ້ວມື້ກີ້ນີ້. ໄດ້ຫຍັງກິນ? ໜໍ່ໄມ້. ໜໍ່ໄມ້ເນາະ. ໂດຍ ເພາະວ່າເອົາໜໍ່ໄມ້ມານຳເດ້. ອໍ ແກງໜໍ່ໄມ້. ໂດຍ. ແກງໜໍ່ໄມ້ຍາມທ່ຽງຄັກຢູ່ເນາະ. ໂດຍ. ພີ່ນ້ອງເອີຍ ມື້ອື່ນໄປເຮັດງານອີກເນາະ ມື້ເນາະ. ໂດຍ. ວັນອາທິດຢຸດ. ໂດຍ. ມັນກະຢຸດແບບນີ້ກະບໍ່ໄດ້ເງິນໄດ໋ບັດນີ້ເນາະ ເຂົາກະບໍ່ໄດ້ຄິດໄລ່ໃຫ້ເນາະ. ໂດຍ. ຄົນງານກະມີຄົນຫວຽດຄົນລາວນຳເນາະ. ໂດຍ. ບ່ອນເຮັດວຽກເນາະ. ໂດຍ ຫຼາຍແຮງ. ສ່ວນໃຫຍ່ກະມີແຕ່ຄົນຫວຽດບໍ່? ຄົນຫວຽດ ຄົນລາວປະມານໄດ້ບໍ່ຄົນໜຶ່ງ ແຕ່ດຽວນີ້ລາວເມືອເຮືອນແລ້ວ. ບັດນີ້ຍັງເຫຼືອເຈົ້າຜູ້ດຽວ. ໂດຍ ແລ້ວມີກຳມະກອນແບບຄົນລາວເທິງຄືກັນຈັ່ງຊີ້ ແລ້ວກະຄົນລາວກະເຮັດຢູ່ກໍ່ສ້າງ. ຢູ່ໃນໝ່ອງເຈົ້າເຮັດນີ້ຄືແບບເສົາເຂົາເຈົ້າກະຫຼໍ່ບໍ່? ພວກເສົາເຮືອນນີ້ ບໍ່ຮູ້ຄືກັນ. ເສົາເຮືອນເຂົາເຈົ້າບໍ່ໄດ້ເຮັດບໍ່? ເສົາເຮືອນບັດນີ້ ເປັນດິນເປັນຫຍັງນະ. ອໍ ຫຼືວ່າເຮັດບໍ່? ກະບໍ່ຮູ້ຄືກັນ ຖ້າເປັນຖາມເພິ່ນຈັ່ງຊີ້ກະຄືຊິຮູ້ຢູ່ ແຕ່ວ່າອັນນີ້ຖ້າເປັນຂອງແບບຄາຢູ່ໃນເຮືອນຫັ້ນບໍ່ເຫັນ ຍັງບໍ່ເຫັນມີ. ຢູ່ໜ້າຮ້ານ ບໍ່ມີ ທີ່ວ່າເຫັນຂາຍນີ້ກະຊິມີສີເນາະ. ໂດຍ. ສີທາເຮືອນ ພວກໄມ້ພາເຊີລາ ໄມ້ຊາລາ ແລ້ວກະພວກນັອດຍິງ. ໂດຍ ແລ້ວກະເຫຼັກ ເຫຼັກຊອກເຫຼັກເສັ້ນກະໜ້າຊິມີຢູ່ເນາະ ແຕ່ວ່າ ໂດຍ ເບິ່ງເສົາບໍ່ໜ້າຊິມີຕິເສົາ. ໂດຍ. ເຂົາບໍ່ໄດ້ຫຼໍ່ ເຂົາຂາຍແຕ່ອັນນັ້ນຊື່ໆ. ໂດຍ. ລາຄາຫັ້ນເຈົ້າຮູ້ເບິດແມ່ນບໍ່ຢູ່ໃນຫັ້ນ? ບາງອັນກະຮູ້ ບາງອັນກະບໍ່ຄ່ອຍຮູ້ແດ່. ອໍ ເພາະວ່າ ອໍ ລາຄາເຄື່ອງຢູ່ຫັ້ນແບບມັນຫຼາຍແຮງ ກະແບບເຮົາກະຈື່ບໍ່ໄດ້ນຳແດ່ ກະຖາມເພິ່ນກ່ອນ. ອໍ ແບບໂຕໃດເຮົາຈື່ແລ້ວແບບເຮັດຄືຫຼົງໆລືມໆຈັ່ງຊີ້ ກະຖາມເພິ່ນກ່ອນ ຢ້ານລືມ ລະຜິດໄປລະຢ້ານແບບເສຍເງິນຈັ່ງຊີ້. ສົມມຸດວ່າລາຄາມັນ ສົມມຸດວ່າເຮົາເວົ້າ 100,000 ເຂົາເຈົ້າພັດໄປຂາຍ 150,000 ນີ້ເນາະ. ໂດຍ. ຕ້ອງຖາມເຂົາກ່ອນຕິ? ໂດຍ ຕ້ອງຖາມເພິ່ນກ່ອນ. ແມ່ນຄວາມນ້ອງເພິ່ນຢູ່ດອກພີ່ນ້ອງ. ໂດຍ. ຄືເຮົາໄປເຮັດງານຢູ່ໄທຄືກັນແຫຼະ ບາງທີເຮົາເວົ້າບໍ່ຖືກກະມີ. ໂດຍ. ໄປເຮັດງານຢູ່ໄທກະຄັກໄປອີກແບບໜຶ່ງເດ້. ໂດຍ. ເປັນຈັ່ງໃດ ອັນຜູ້ໃຫຍ່ທາງບ່າວບຸນເພິ່ນແອັດໄປຫາເພິ່ນແລ້ວບໍ່? ເພິ່ນແອັດມາແລ້ວບໍ່? ໂດຍ ເພິ່ນທັກມາຢູ່ ແຕ່ເວົ້ານຳກັນແບບ ບໍ່ຮູ້ເລື່ອງ. ໂດຍ ແບບບໍ່ເຂົ້າໃຈນຳແດ່. ບາງຄຳກະເຂົ້າໃຈ ແຕ່ວ່າແບບເຮົາຢາກເວົ້າໃສ່ອ້າຍເພິ່ນໄປ ແລ້ວພັດເຮົາເວົ້າບໍ່ໄດ້ ເປັນພາສາໄທແບບມັນເວົ້າແບບມັນບໍ່ຊັດເຈນຈັ່ງຊີ້ນະ. ເວົ້າພາສາກາງເນາະ. ໂດຍ. ແບບວ່າຖ້າອີສານຄືກັນກັບເຮົາ ເຈົ້າຂ້ອຍ ຊິເຂົ້າໃຈກັນງ່າຍຢູ່ພີ່ນ້ອງເອີຍເນາະ. ອັນນີ້ຄືແບບເພິ່ນເວົ້າພາສາກາງມາເລີຍຫັ້ນນະ ແຕ່ນ້ອງປັອບນີ້ເພິ່ນກະຊິບໍ່ເປັນ. ແຕ່ວ່າໃຫ້ເຂົ້າໃຈເບິດ ເຂົ້າໃຈບໍ່ເບິດດອກເນາະ. ໂດຍ ແບບເຂົ້າໃຈຢູ່ ແຕ່ແບບວ່າ ເວລາເຮົາຢາກເວົ້າໄປແລ້ວ ເຮົາຢ້ານເວົ້າບໍ່ຖືກບໍ່? ເວົ້າບໍ່ຖືກ ແລ້ວແບບເຮົາເວົ້າແບບຄວາມຄິດໃນໃຈເຮົາຢາກເວົ້າອັນແບບ ພັດເຮົາເວົ້າໄປແລ້ວມັນເປັນແບບໜຶ່ງອີກ ແບບມັນເປັນຈັ່ງຊີ້ ແບບມັນບໍ່ຄ່ອງແຄ້ວຈັ່ງຊີ້ ແບບເຮົາເວົ້າ. ແມ່ນໆ ແມ່ນຢູ່. ໂດຍ. ຂະໜາດເຮົາເຄີຍໄປເຮັດວຽກຢູ່ໄທແທ້ ເຮົາກະຍັງເວົ້າພາສາກາງບໍ່ຢາກເກັ່ງປານໃດພີ່ນ້ອງເອີຍເນາະ. ໂດຍ. ເພິ່ນລົມກ່ຽວກັບແບບໃດ? ແບບເລື່ອງເຮືອນເລື່ອງທີ່ດິນນີ້ບໍ? ເພິ່ນບອກວ່າ ແບບເພິ່ນກະບອກສອນເລື່ອງ ຖ້າແບບ ເຮົາແບບເຮົາໄດ້ຈັ່ງຊີ້ ແບບໃຊ້ຊີວິດນຳນະ ປະມານນັ້ນແຫຼະ ແບບຂ້ອຍກໍບໍ່ຄ່ອຍເຂົ້າໃຈແນວປານໃດ. ບອກເລື່ອງການໃຊ້ຊີວິດພ້ອມ. ໂດຍ ແບບເຮົາຕ້ອງໃຊ້ແບບໃດເພື່ອອະນາຄົດເຮົາຊິມີຄືເຂົາແດ່ ປະມານນີ້ ເພິ່ນກໍບອກກໍສອນຢູ່ ແຕ່ວ່າຂ້ອຍກໍເຂົ້າໃຈຢູ່ ແຕ່ແບບຢາກຕອບເພິ່ນແບບ ແຕ່ກໍຕອບແບບບໍ່ຄ່ອຍຊັດເຈນຈັ່ງຊີ້ນະ. ເວລາເຈົ້າເວົ້າ ເຈົ້າພິມໄປ ຫຼືວ່າເຈົ້າເວົ້າສຽງໄປ? ອັດສຽງໄປ. ອັດສຽງໄປ ເວົ້າພາສາແບບຄືເຮົາເວົ້າລົມກັນນີ້ເລີຍ ພາສາລາວເຮົານີ້ເລີຍ? ພາສາໄທນຳແດ່ ແຕ່ມັນຊິປົນກັນກັບພາສາລາວຈັ່ງຊີ້. ລອງເວົ້າລອງເບິ່ງດູ ແບບຂອບຄຸນໂນ່ນນີ້ນັ້ນ ຂອບຄຸນຄ່າ ຫຼືວ່າອີ່ຫຍັງ? ກໍປະມານແບບ ຂອບຄຸນຄ່າທີ່ບອກ ແລ້ວກະສອນໜູເດີ ປະມານນັ້ນ. ອໍ ກໍໄດ້ຢູ່ຊະເນາະ. ລົມ ຄືແບບມີແຕ່ເວົ້າສຽງມາຢ່າງດຽວເນາະ ເພິ່ນເວົ້າສຽງມາຢ່າງດຽວ. ໂດຍ. ເພາະວ່າພິມແມ່ນບໍ່ໄດ້ແມ່ນບໍ່? ໂດຍ. ເພາະວ່ານ້ອງເພິ່ນກໍບໍ່ໄດ້ເປັນໜັງສືເດ້. ໂດຍ. ລອງຄຸຍກັບເພິ່ນເບິ່ງວ່າເພິ່ນຊິວ່າຈັ່ງໃດ ຜູ້ທີ່ວ່າເພິ່ນຊິຊ່ອຍບ່າວບຸນສາລະວັນນັ້ນແຫຼະພີ່ນ້ອງ ຊ່ອຍນ້ອງປັອບມາຫັ້ນແຫຼະເນາະ. ໂດຍ. ເພິ່ນຢາກຮູ້ລາຍລະອຽດ ຢາກຖາມທີ່ໄປທີ່ມາທາງນ້ອງປັອບເພິ່ນນີ້ແຫຼະເນາະ. ໂດຍ. ຄັນວ່ານ້ອງເພິ່ນຄວາມຝັນເປັນຈິງກໍຄັກໄປອີກແບບໜຶ່ງແຫຼະພີ່ນ້ອງເນາະ. ໂດຍ. ກໍຊິໄດ້ມີທີ່ມີທາງເປັນຂອງຕົວເອງເນາະ. ໂດຍ. ທາງແລະບາດນີ້ ສົມມຸດວ່າເປັນຂອງຕົວເອງເລີຍ ເຮັດໃຫ້ມັນສະອາດສະອາດເນາະ. ຕົ້ນບັກຂອກ ໂດຍ ບັກຂາມນີ້ກະ ໄດ້ຕັດອອກ ຊິໄດ້ຕັດອອກຈັກເນາະ. ໂດຍ. ແລ້ວບ່າວເຈົ້ານະ ລາວມາຢູ່ກ່ອນເຈົ້າບໍ່ ແມ່ນບໍ່? ມາຢູ່ກ່ອນຊຸມເຈົ້າບໍ່ ຫຼືວ່າມາພ້ອມກັນ? ກໍບໍ່ຮູ້ຄືກັນ ແບບ ລາວເວົ້າມັນມາຢູ່ແຕ່ປີ 2005 ລາວວ່າ ມາຢູ່ອັນດິນນີ້ ປະມານ 21 ປີໄດ້ເດ້ 21 ປີໄດ້. ກະບໍ່ຮູ້ນຳເພິ່ນຄືກັນ ແຕ່ຕາມຫຼັກເກີດອາຍຸຂອງຂ້ອຍແບບ ປະມານຂ້ອຍເກີດປີ 2026 ລະ ທີນີ້ລະ ແບບປີ 2006 ປີ 2006 ລະ. ເຈົ້າເກີດປີ 2006 ອ້າວ 2006 ເຈົ້າກໍມາຢູ່ດຽວນີ້ແຫຼະ. ໂດຍ. ລາວມາຢູ່ກ່ອນເຈົ້າ ລາວມາຢູ່ກ່ອນເຈົ້າປີໜຶ່ງ ກະບັດນີ້ເຈົ້າກໍມາຢູ່ບັດນີ້. ໂດຍ ກໍບໍ່ຮູ້ຄືກັນ ແລ້ວເຂົາກໍຍ້າຍແບບ ຍ້າຍມາຢູ່ນີ້ຕອນຂ້ອຍອາຍຸ 2 ເດືອນ. ແລ້ວກໍຍ້າຍຢູ່ນີ້ເລີຍ ຂ້ອຍກໍບໍ່ຮູ້ນຳແດ່. ເຮົາບໍ່ຮູ້ວ່າເພິ່ນມາຢູ່ກ່ອນຢູ່ຫຼັງເນາະ. ໂດຍ. ກໍຊິສູສີກັນຫັ້ນແຫຼະເນາະ. ໂດຍ. ມາຢູ່ທີ່ ມາຢູ່ອັນຂອງແມ່ຕູ້ກຸ່ມ ພີ່ນ້ອງເນາະ. ໂດຍ. ຄັນວ່ານ້ອງເພິ່ນໄດ້ທີ່ໄດ້ທາງແລ້ວກະຊິໂອເຄຢູ່ພີ່ນ້ອງເອີຍເນາະ. ໂດຍ. ເວລາເພິ່ນຊິປຸກເຮືອນປຸກຊານໄປກະຊິປຸກແຖວນີ້ແຫຼະເນາະ. ໂດຍ. ແຖວນຳໝ່ອງນີ້ກໍໄດ້ພີ່ນ້ອງເອີຍ ນຳໝ່ອງທີ່ວ່າຢູ່ທາງຫຼັງນີ້ແຫຼະເນາະ. ໂດຍ. ກະຕ໊ອບໂຕນີ້ ເປັນແນວໃດ? ຄິດຫຍັງຕອນນີ້? ບໍ່ຮູ້ ໜ້າລາວໃສເນາະ ວ່າໜ້າເຈົ້າໃສເນາະ ວ່າເນາະ. ໃສ່ກັນແດດເອົາ. ເຈົ້າໃຊ້ຄຣີມຫຍັງນ້ອງ? ກະບໍ່ຮູ້ຄືກັນ ແບບເປັນຄຣີມດັງຢູ່ໃນຕິກຕັອກ. ລາຄາເທົ່າໃດ? ປະມານ 60 ບໍ 60 ປະມານນັ້ນ ແຕ່ວ່າໃຊ້ 2 ເດືອນແລ້ວ ຍັງບໍ່ເບິດ. ກັບໜຶ່ງນີ້ໃຊ້ໄດ້ 2 ເດືອນບໍ? ໂດຍ. ຕອນກາງເວັນນີ້ຊິໃຊ້ແຕ່ກັນແດດເອົາ. ກາງຄືນນີ້ໃຊ້ຕົວນັ້ນບໍ? ໂອ້ ໜ້າສົນເດ້ພີ່ນ້ອງເອີຍເນາະ ໜ້າລາວບໍ່ມີສິວເລີຍ. ມີຢູ່ ແຕ່ຫົວນ້ອຍ. ພໍຢາກຊື້ໄປໃຊ້ຢູ່ເດ້ເນາະ ແບບວ່າໜ້າໃສຫັ້ນນະ ແບບວ່າບໍ່ໄດ້ມີສິວຫຼາຍເນາະ ບໍ່ມີສິວຫຼາຍເນາະ. ໂດຍ. ກໍຖືວ່າແບບໂອເຄອະ ແຕ່ວ່າເຮົາເລີກ ເລີກໃຊ້ໄປ ໜ້າຊິດຳບໍ່ຈັກ? ກະທຳມະດາ ອີ່ຫຍັງ. ເຈົ້າໃຊ້ມາດົນແລ້ວບໍ່? ກະດົນແລ້ວ ດົນເຕີບ. ຄຣີມຕົວນີ້ໃດ໋? ໂດຍ ໃຊ້ຕັ້ງແຕ່ເດືອນ 1. ສອງກັບແລ້ວບໍ່ ສາມ ສອງ ປະມານນັ້ນ ແຕ່ວ່າໃຊ້ແຕ່ຕອນກາງຄືນ. ເຈົ້າຊື້ຢູ່ໃສ? ຢູ່ເຊເວັ່ນ. ເຊເວັ່ນບໍ່? ໂດຍ. ຢາກເບິ່ງເດ້ ກັບມັນເປັນແບບໃດເນາະ ຫຼັງກ້ອງມາໃຫ້ເບິ່ງແດ່ເດີ. ໂດຍ. ຊິຊື້ໄປໃຊ້ ເພາະວ່າຂ້ອຍຊື້ ຂ້ອຍໃຊ້ແຕ່ດີຄຣີມດີແທ້ ຂ້ອຍໃຊ້ນະ. ແບບຄັນເຮົາໃຊ້ດົນ ມັນກໍຕ້ອງເຫັນຜົນຢູ່ແລ້ວ ອີ່ຫຍັງກໍຄືກັນ ແຕ່ຖ້າເຮົາໃຊ້ປະມານ ຂ້ອຍໃຊ້ 11 ປີແລ້ວ ຂ້ອຍບໍ່ເຫັນມີຜົນຊະ ໜ້າຍັງດຳຂະລືຢູ່. ກໍບໍ່ຮູ້ຄືກັນ ຕອນກາງເວັນຈັ່ງຊີ້ກໍຊິໃຊ້ເພິ່ນກໍໄດ້ ແຕ່ແບບເຮົາມີງົບໜ້ອຍເດ້ ຈັ່ງຊີ້ກໍ ໃຊ້ໄດ້ແມ່ນບໍ່? ໂດຍ ກໍປະຢັດໃຊ້ນຳແດ່. ຖ້າລາຄາບໍ່ແພງກໍພໍຊື້ມາໃຊ້ຢູ່. ໂດຍ ມັນປະມານ 100 ບາດທີ່ເທົ່າໃດເນາະ 60 70 ດຽວນີ້ຄືເຂົາຄືຊິເອົາຂຶ້ນແລ້ວ ເພາະວ່າເຫັນລາຄາ. ປະມານ 70 ຫາ 100,000 ເນາະ. ໂດຍ ກະແນມແສນ 70 ວ່າ 70 70 ພັນກໍໃຊ້ໄດ້ 2 ເດືອນ ກໍຖືວ່າຄຸ້ມຄ່າແລ້ວນະ ກໍຖືວ່າໂອເຄແລ້ວເນາະ. ແບບຖ້າໃຊ້ບໍ່ປະຢັດ ມັນກະບໍ່ດົນດອກ ເດືອນໜຶ່ງກໍເບິດ ແຕ່ວ່າເຮົາໃຊ້ແບບ ຄືໜ້າໃຫຍ່ໆຄືຂ້ອຍໜ້າຊິ ບໍ່ ໃຊ້ໜ້ອຍດຽວມັນກະໄດ້ແລ້ວ ເຫັນ. ອໍ ແມ່ນບໍ່? ໂດຍ. ພີ່ນ້ອງເອີຍເນາະ ກະເຂົ້າມາຢ້ຽມນ້ອງປັອບ ເພິ່ນຖືກຈັງຫວະນ້ອງເພິ່ນຢຸດວຽກຢຸດງານພໍດີເລີຍ ພີ່ນ້ອງເນາະ ເພິ່ນກໍບໍ່ໄດ້ໄປເຮັດວຽກມື້ນີ້ເນາະ. ໂດຍ. ຢູ່ເຮືອນຢູ່ພັກຜ່ອນເນາະ. ໂດຍ. ໄປແຕ່ລະມື້ກໍເມື່ອຍບໍ່ເຮັດວຽກນ້ອງ? ກະຖືວ່າເມື່ອຍຢູ່ ແຕ່ວ່າເຮົາເຄີຍເຮັດຈັ່ງຊີ້ນະ ມັນກະແບບພໍເຮັດໄດ້ ແຕ່ວ່າເມື່ອຍ ຖ້າຖາມວ່າເມື່ອຍກໍເມື່ອຍຢູ່. ກັບຖືກສຳພາດກັບເຮັດງານໃຜເມື່ອຍກວ່າກັນ? ກະເຮັດງານເມື່ອຍກວ່າເນາະ. ບໍ່ ເມື່ອຍກວ່າບໍ່ເຮັດງານ? ໂດຍ. ນັ່ງສຳພາດບໍ່ເມື່ອຍປານໃດເນາະ? ບໍ່ເມື່ອຍ ເພາະມ່ວນນຳ ມີຄົນເວົ້ານຳຈັ່ງຊີ້. ເອົາ ລາວເລີກວຽກມາກໍຄ່ຳແຫຼະພີ່ນ້ອງ ຄືເມື່ອວານນີ້ແຫຼະ ມາແລ້ວກໍມາ ທີມງານມາຖ່າຍລາວເນາະ. ໂດຍ. ມີຫຼາຍຊ່ອງເນາະ ເມື່ອວານນີ້ກໍໄດ້ ແຕ່ລະມື້ກໍຕ້ອງມີແຫຼະພີ່ນ້ອງເນາະ. ໂດຍ. ທີມງານນັ້ນນະມີ ສົມມຸດວ່າບໍ່ໄດ້ເມືອກໍຫຼາຍພີ່ນ້ອງເອີຍເນາະ. ບ່າວລີລາວກໍເມືອມື້ກ່ອນຫັ້ນເນາະ. ໂດຍ. ພີ່ນ້ອງເອີຍ ກໍຊິຍັງເຫຼືອໃຜບາດ ບ່າວຊຽງ ບ່າວບຸນບ້ານປ່າ ບ່າວບຸນສາລະວັນເຮົາ ກັບບ່າວຈັນ ລຸງເຮີມ ໂອ້ ຍັງຫຼາຍຢູ່ເດີພີ່ນ້ອງເອີຍເນາະ. ໂດຍ. ກັບເນາະ ໄດ້ລົມກັນກໍບໍ່ເມື່ອຍປານໃດເນາະ ເພາະວ່າມັນຊິນແລ້ວເນາະ. ບໍ່ເມື່ອຍ ໂດຍ. ເອົາ ກໍຂໍໃຫ້ນ້ອງມີຂ່າວດີໄວໆ ພີ່ນ້ອງເອີຍເນາະ ທັງ ໂດຍ ນ້ອງປັອບ ແລະກໍຄອບຄົວພີ່ນ້ອງເອີຍເນາະ. ໂດຍ. ຄັນວ່ານ້ອງເພິ່ນໄດ້ທີ່ທາງເປັນຂອງຕົວເອງ ກໍຖືວ່າຄວາມໂຊກດີຂອງລາວພີ່ນ້ອງເອີຍເນາະ. ໂດຍ. ບໍ່ຕ້ອງຍ້າຍຖິ່ນຖານໄປທາງອື່ນແຫຼະ ສົມມຸດວ່າ ໂດຍ ມີແຫຼະພີ່ນ້ອງເອີຍເນາະ ມີເຮືອນຫຼັງງາມໆຢູ່ເນາະ. ໂດຍ. ຖ້າເຮັດເຮືອນນີ້ເຈົ້າມັກແບບໃດນ້ອງ? ຊົງແບບໃດ? ແບບໃດກໍໄດ້ ຂ້ອຍບໍ່ຮູ້. ຫຶ? ລະຫວ່າງໂມເດີນກັບຊົງແບບທຳມະດາ ນີ້ຊົງທຳມະດາແບບນີ້ ກໍຕ້ອງມັກເປັນໂມເດີນແຫຼະເນາະ ແຕ່ຖ້າແບບເຮົາບໍ່ມີງົບກໍແບບໃດກໍໄດ້. ອໍ ຖ້າໃຫ້ມັກນີ້ໂມເດີນເນາະ. ໂດຍ. ຖ້າເຮົາບໍ່ມີອີ່ຫຼີກໍເອົາແບບທຳມະດາກໍໄດ້ເນາະ. ທຳມະດາກໍໄດ້ ຄືເຮືອນເຈົ້າຢູ່ປັດຈຸບັນນີ້ເນາະ. ໂດຍ. ຂໍໃຫ້ເຮືອນປັດຈຸບັນນີ້ແໜ້ນໜາກວ່າເກົ່າກໍໂອເຄແລ້ວ ອ້າຍວ່າເນາະ. ໂດຍ. ໃຫ້ແບບບໍ່ຕ້ອງຝົນສາດຝົນຮົ່ວເຂົ້າຫັ້ນນະ. ໂດຍ. ເນາະ ແຕ່ຄຸມື້ນີ້ກໍຄະແນນວ່າຝົນຕົກກໍຢູ່ລຳບາກໄດ໋ ເຮືອນລາວນະ. ໂດຍ. ມັນສາດເຂົ້າພີ່ນ້ອງເອີຍເນາະ. ໂດຍ. ເວລາພາຍຸມານະ ຄືມັນຊິສາດເຂົ້າຄັກປານຫຍັງ ເຂົາວ່າເນາະ ເຮືອນເຈົ້າເນາະ. ໂດຍ. ຢູ່ກໍບໍ່ໄດ້ຈັກ. ບໍ່ໄດ້ ຄັນລົມແຮງກໍຕ້ອງໄດ້ພະຍົບອອກ. ລົງມາຢູ່ພີ້ບໍ່? ບໍ່ ຢູ່ເຮືອນນ້າບ່າວ. ໂອ້ ໄປຢູ່ເຮືອນຫຼັງນັ້ນບໍ່? ໂດຍ. ຫຼືວ່າເຮືອນຫຼັງນັ້ນບໍ່? ບໍ່ແມ່ນ ເຮືອນນ້າບ່າວຫຼັງນີ້. ຫຼັງພຸ້ນ? ໂດຍ. ເອົາ ຫຼັງນີ້ບໍ່ແມ່ນນ້າບ່າວເຈົ້ານະຊະ? ນ້າບ່າວຄືກັນ ແຕ່ວ່າແບບ ມັນກະແບບ ມັນບໍ່ຄືທາງພໍ່ ອັນນີ້ກະຖືວ່ານັບຖືເພິ່ນຄືກັນ. ທາງໃດ? ທາງອັນນີ້ເຮືອນ ອັນນີ້ທາງພໍ່ ອັນນີ້ທາງແມ່. ແບບກະຊິຕິດປະມານຊິ ອັນນັ້ນແບບຢູ່ກັບກິນກັບເຮືອນເພິ່ນຫຼາຍກວ່າເຮືອນນ້າບ່າວ. ຢູ່ພຸ້ນນະ? ໂດຍ. ອໍ ເຈົ້າ ເວລາເຈົ້າໄປເຮັດຢູ່ເຮັດກິນໄປເຮືອນຫຼັງນັ້ນບໍ່? ໂດຍ ເພາະວ່າ ເອົາ ລາວກໍຢູ່ທີ່ຂອງແມ່ຕູ້ກຸ້ມຄືກັນບໍ່? ໂດຍ. ເອົາ ແລ້ວລາວຊື້ເອົາແລ້ວບໍ່ແມ່ນບໍ່ ຫຼືວ່າຍັງ? ບໍ່ແມ່ນ. ຍັງບໍ່ໄດ້ມີໃຜຊື້ແມ່ນບໍ່? ໂດຍ. ແບບເຮືອນເພິ່ນແບບເຮົາໃຫຍ່ຕັ້ງແຕ່ນ້ອຍເດ້ ແບບເຮົາເຄີຍຢູ່ແບບແຕ່ກີ້ຫັ້ນກໍຢູ່ນຳກັນກັບເພິ່ນ ຫຍັງພໍ່ຂ້ອຍຢູ່ ເພິ່ນກໍຢູ່ນຳພໍ່ຂ້ອຍຕອນທຳອິດ. ແບບກໍຊິແບບ ມັນກໍຊິເຄີຍຈັ່ງຊີ້ນະ ແບບກໍ ຈະລຶ້ງເຄີຍທາງນັ້ນຫຼາຍກວ່າເນາະ. ໂດຍ. ທາງນີ້ກໍລຶ້ງຢູ່ ແຕ່ວ່າກໍບໍ່ໄດ້ອັນນັ້ນປານໃດ ບໍ່ໄດ້ຄ່ອຍເຮັດກິນ ຫຼືວ່າກິນເຂົ້ານຳຈັ່ງຊີ້ນະ ບໍ່ໄດ້ຮ່ວມກັນປານໃດ. ໂດຍ. ແຕ່ວ່າທາງຫັ້ນແບບຊິກິນນຳຄູ່ມື້ ມີຫຍັງກະກິນແບບບໍ່ຢ້ານຈັ່ງຊີ້ ເຮົາຂຶ້ນເຮົາເຮັດຫຍັງກະເຮົາກໍກິນ ເພິ່ນກໍຄືກັນ ແຕ່ວ່າທາງນີ້ແບບເຮົາ ລູກເຕົ້າເພິ່ນຈັກຄົນຊະ? ສາມຄົນ ຍັງສາມຄົນ ແຕ່ກີ້ຫັ້ນສີ່ຄົນ ແຕ່ຜູ້ໜຶ່ງເສຍແລ້ວເດ້. ຫຼານຂ້ອຍນ້ອງແອນນະ. ຜູ້ທີ່ວ່າທ້ອງໂປ່ງນະບໍ່? ໂດຍ. ພີ່ນ້ອງເອີຍ ເພາະວ່າຊ່ວງເຮົາໄປແຈກອັນນັ້ນນະກະ ຢູ່ບ້ານບັງເອີຍນະກະເຈີນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ ນ້ອງປັອບນີ້ແຫຼະເນາະ ເພິ່ນພາແຈກນຳເນາະ. ໂດຍ. ແລ້ວກໍເລີຍພາໄດ້ ແລກໆ ເຂົາວ່າຊິມາຫານ້ອງເພິ່ນແຕ່ດົນແຫຼະ ກັບບ່າວບຸນສາລະວັນ ແຕ່ຢ້ານນ້ອງເພິ່ນບໍ່ວ່າງຕະຫຼອດ ພີ່ນ້ອງເອີຍເນາະ. ໂດຍ. ເພາະວ່າເພິ່ນເຮັດວຽກເຮັດງານເດ້ເນາະ. ມື້ນັ້ນກໍຖືກຈັງຫວະເຈີນ້ອງເພິ່ນພໍດີເລີຍເນາະ. ໂດຍ. ກໍໄດ້ຕາມມາຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງ ຈົນຮອດປັດຈຸບັນນີ້ແຫຼະ ພີ່ນ້ອງເອີຍເນາະ. ຮູ້ຈັກກັນກໍຫຼາຍມື້ພໍສົມຄວນແລ້ວບາດນີ້ເນາະ. ໂດຍ. ກໍຄືຊິຢູ່ກັນດົນແຫຼະ ພີ່ນ້ອງ ກັບນ້ອງເພິ່ນກໍໄດ້ເນາະ. ໂດຍ. ນີ້ແຫຼະ ມາຕິດຕາມຊີວິດເພິ່ນນຳກັນເນາະ. ໂດຍ. ທາງນ້ອງປັອບ ພີ່ນ້ອງເອີຍ ນ້ອງກຳພ້າພໍ່ ພີ່ນ້ອງ ແຕ່ວ່າບໍ່ຍອມທໍ້ຖອຍກັບຊີວິດເນາະ ສູ້ ໂດຍ ເພື່ອແມ່ນ້ອງເນາະ. ໂດຍ. ເພາະວ່າຕ້ອງຊ່ອຍກັນ ພີ່ນ້ອງເອີຍເນາະ. ເອົາ ດຽວເຮົາຂໍໂຕກ່ອນ ພີ່ນ້ອງເອີຍເນາະ ຂໍໂຕໄປເບິ່ງວຽກເບິ່ງງານອີກກ່ອນເນາະ. ດຽວຕອນແລງໆ ກໍຊິແວະມາຫາທາງນ້ອງປັອບເພິ່ນອີກເທື່ອໜຶ່ງເນາະ. ໂດຍ. ກໍມາລຸ້ນມາຊົມນຳກັນວ່າ ນ້ອງເພິ່ນຊິມີບຸນວາສະໜາໄດ້ທີ່ດິນເປັນຂອງຕົວເອງບໍ່ ພີ່ນ້ອງເອີຍເນາະ. ໂດຍ. ຄັນວ່ານ້ອງເພິ່ນໄດ້ກໍ ໂອ້ຍ ດີໃຈກັບນ້ອງເພິ່ນ ພີ່ນ້ອງ. ນ້ອງປັອບເນາະ ເຂດໃໝ່ ພີ່ນ້ອງເອີຍເນາະ. ເອົາ ໄປປະເລີຍເດີ. ໂດຍ ຂອບໃຈເດີ. ໂດຍ ໂດຍ ໂດຍ. ຂໍໃຫ້ເດີນທາງປອດໄພ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນ. ເຈັບຄໍນະ. ໂດຍ ຂອບໃຈຫຼາຍໆ. ໂດຍ. ເຈົ້າກໍຄືກັນເດີ. ຂໍໃຫ້ມີໂຊກມີລາບເນາະ. ຂໍໃຫ້ຜູ້ໃຫຍ່ເນາະ ເຫັນມົກເຫັນໃຈເນາະ ທາງນ້ອງປັອບ ພີ່ນ້ອງເອີຍເນາະ. ມາແຕ່ລະເທື່ອກໍ ໂອ້ຍເນາະ ອີ່ຕົນເພິ່ນ ພີ່ນ້ອງ ຊຸມເຮົາກໍໄດ້ເນາະ. ເອົາ ມື້ແລງພໍ້ກັນໃໝ່ ນ້ອງປັອບ ໄປປະແລ້ວເນາະ. ໄປຫາກິນເຂົ້າກິນນ້ຳກ່ອນ ເຮົາກໍໄດ້ ພີ່ນ້ອງເອີຍ. ໄປກິນເຂົ້າທ່ຽງກ່ອນເດີນ້ອງເດີ. ຈັກໂມງແລ້ວແມ່ນບໍ່ເຂົ້າທ່ຽງ? ໂອ້ ໃກ້ແລ້ວເນາະ. ໄປປະແລ້ວ ສະບາຍດີ. ໄປປະນ້ອງປັອບກ່ອນ ພີ່ນ້ອງ ຫາກິນເຂົ້າກິນຫຍັງກ່ອນ ໃຫ້ນ້ອງປັອບເພິ່ນຈູດອັນນີ້ກ່ອນ. ເອົາໄຟຈູດເລີຍກໍໄດ້ນ້ອງເນາະ. ເອົາ ໂດຍ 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 ຈັກໜ່ອຍມັນຊິລາມໃສ່ອັນນີ້ເນາະ. ເອົາ ຢູ່ດີມີແຮງ ພີ່ນ້ອງເອີຍເນາະ. ພົບພໍ້ກັນຄລິບໜ້າຄລິບໃນເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ.